ຕົວະລູກຫ້າຄົນໄປໃຫ້ຜູ້ໜຶ່ງ ຜູ້ໜຶ່ງໄປຫຼິ້ນ. ໂອ້ ໄດ້ທ້າຍປີຫົວປີ. ໂອ້ ລູກຈະເບິດເລີຍບໍ່ນີ້? ໂທ້ ຕິດໄມກ່ອນເດີ. ພໍ່ຈັບແດ່ ຈັບຂາກ້ອງແດ່. ຈັກປີຜູ້ນ້ອຍນີ້? 7 ເດືອນ. 7 ເດືອນ. ເອົ້າ ບ່າວແອນເຈົ້າ. ເອົ້າ ກ່ອນອື່ນບ່າວແອນກໍຊິຖາມຊື່ເອື້ອຍລາວກ່ອນ. ເອື້ອຍລະຊື່ຈັ່ງໃດນີ້? ນວນ. ເອື້ອຍນວນ. ໂດຍ. ອາຍຸຈັກປີ? 30. 30. ໂດຍ. ມີລູກຫ້າຄົນ. ໂດຍ. ລູກນີ້ຊື່ຈັ່ງໃດຫຳ? ຊື່ອ້າຍ. ຜູ້ນັ້ນເດ້? ຊື່ນ້ອງບໍ່? ຊື່ນ້ອງບໍ່? ຮະ? ເຖົ້າຫຳນ້ອຍ. ຫຳນ້ອຍ. ເອົາ ຜູ້ນີ້ເດ້? ກ້ອຍ. ຜູ້ຍິງບໍ່ຜູ້ນີ້? ໂດຍ. ຜູ້ຍິງບໍ່ນະ? ຜູ້ຫຼ້າເດ້ ຜູ້ຍິງບໍ່ຜູ້ນີ້ກໍໄດ້? ແມ່ຍິງ. ຊື່ຫຼ້າບໍ່? ຄືອັນນີ້ຫັ້ນເປັນບ້ານເຈົ້າແທ້ໆບໍ່ເອື້ອຍ? ໂດຍ. ແຕ່ກ່ອນໄປເອົາຜົວຢູ່ໃສ? ຢູ່ສາລະວັນ. ຢູ່ສາລະວັນ. ແລ້ວເປັນຈັ່ງໃດຈຶ່ງໄດ້ເລີກລາກັນບັດນີ້? ເພິ່ນສູບ ເພິ່ນຕິດ. ຜົວກິນມາ. ໂດຍ. ກໍເລີຍປະ. ປະ. ທາງເຈົ້າບໍ່ປະ ຫຼືທາງຜົວປະ? ຂ້ອຍແຫຼະປະເພິ່ນ. ທາງເຈົ້າປະເພິ່ນ. ໂດຍ. ກໍເລີຍກັບມາຢູ່ບ້ານ. ໂດຍ. ເພິ່ນກໍບໍ່ເຫິງ. ອາໄສຢູ່ນຳເພິ່ນໄປກ່ອນນີ້ແຫຼະ. ໂດຍ. ບາງທີມີຜູ້ຫຼັກຜູ້ໃຫຍ່ຊ່ວຍເນາະ. ກໍຊິຂໍປຸກອັນນີ້ແຫຼະ ເຮັດກະຕູບເອົານີ້ ຂໍດິນເພິ່ນນີ້ແຫຼະຊົ່ວຄາວ. ປຸກຊ້ຳຢູ່ກັບລູກ. ຄືຕອນດິນເຈົ້າຂອງບໍ່ທັນມີເລີຍ? ຍັງ. ອໍ ຂາຍໄປເບິດລະ. ອໍ ລູກກໍຫ້າຄົນ. ໃຜເກາະຂາຍ? ດິນດອນຕອນຫຍ້ານີ້ກໍຄືແບບວ່າ ຕອນອັນແມ່ກັບພໍ່ເພິ່ນເສຍ. ອໍ ແລະເພິ່ນນະບໍ່ມີງົວບໍ່ມີຄວາຍນະອ້າຍ ແລະກໍເລີຍເອົາດິນອອກແທນ. ເພາະວ່າອ້າຍກັບນ້ອງກໍມີຄວາຍເສຍນຳພໍ່ນຳແມ່ນະ. ຄັນເຮົາຊິເອົາດິນນຳພໍ່ນຳແມ່ ຕ້ອງເອົາຄວາຍເອົາງົວໃຫ້. ແມ່ນ ພໍ່ແມ່ເສຍແລ້ວບໍ່ມີຫຍັງຄ່ານຳເພິ່ນນັ້ນເດ້. ແລ້ວທັງເອື້ອຍທັງນ້ອງເພິ່ນມີງົວມີຄວາຍ ກໍເລີຍເອົາຕົວນັ້ນຄ່ານຳພໍ່ນຳແມ່. ແລ້ວທາງອ້າຍກັບນ້ອງກໍເລີຍເອົາດິນເພິ່ນແທນ. ແບບນີ້ ເພິ່ນກໍເລີຍແບບວ່າ ອີກຢ່າງເພິ່ນກໍກັບໄປຢູ່ນຳຜົວເນາະ ອອກເຮືອນ ໂດຍ ອອກເຮືອນຕ່າງໄປນຳຜົວ ແລະປະເພນີທາງແບບວ່າລາວເທິງເພິ່ນນີ້ບໍ່ມີສິດ ຖ້າວ່າຜູ້ໃດໄປເຮືອນຜົວ ຈະບໍ່ເປັນຂອງເພິ່ນ ຈະຕົກເປັນຂອງຜູ້ຊາຍ. ແມ່ນ. ປະມານນີ້ແຫຼະ. ຄືກັບມາກໍກັບມາແຕ່ໂຕ ມາຢູ່ຊື່ໆ ແບບບໍ່ມີສິດອີ່ຫຍັງນະ. ບໍ່ມີສິດ. ຢູ່ເຮືອນນີ້ກໍຢູ່ໄດ້ຊື່ ໆ. ອັນນີ້ເຮືອນມູນບໍ່ຫຼັງນີ້? ເຮືອນມູນ ແຕ່ກໍບໍ່ມີສິດ. ບໍ່ມີສິດ. ມີແຕ່ຜູ້ມີສິດກັບຜູ້ນີ້. ໂດຍ. ແຕ່ເພິ່ນບໍ່ໄດ້ຢູ່ນຳກໍບໍ່ໄດ້ຢູ່. ແມ່ນ. ແລະອ້າຍກັບນ້ອງນຳກັນມີຈັກຄົນອັນນີ້ນະ? ສາມຄົນ. ສາມ ມີເຈົ້າ ແລ້ວກໍຜູ້ນີ້. ອ້າຍກົກຜູ້ໜຶ່ງຢູ່ພຸ້ນ ຢູ່ບ້ານ. ອ້າຍກົກຫາໄປເອົາເມຍແລ້ວ. ໄດ້ໃຜໄດ້ເຂີຍມາແລ້ວອ້າຍກົກ. ເພິ່ນກໍບໍ່ໄດ້ເອົາຂອງກິນມາຍື່ນລູກຍື່ນຫຼານໄປຊິບໍ່? ບໍ່. ຄອບຄົວໃຜຄອບຄົວມັນ. ແມ່ນ. ບ້ານເຂົາຈັດໃໝ່ຢູ່ບ້ານຕອງລ່ອງ ຄືວ່າເດ້. ບ້ານຄຳຕອງລ່ອງພຸ້ນ. ບ້ານຈັດສັນເນາະ. ແຕ່ກີ້ຢູ່ໃນນີ້ ຢູ່ພຸ້ນ ເຂົາຍ້າຍໃຫ້ໄປຢູ່ເດ້ ເຂົາຈັດໃໝ່ເດ້. ເອົາມາໃຫ້ຈັກຖົງໜຶ່ງ. ນັ່ງລົງກ່ອນ ຈອດ. ຈອດ ນັ່ງລົງນະ. ນີ້ແຫຼະ ທາງພໍ່ເພິ່ນກໍໄດ້ມາເຫັນ ທາງອ້າຍເພິ່ນກໍໄດ້ມາເຫັນເນາະພີ່ນ້ອງ. ເດັກນ້ອຍ ຜົວລາວຢູ່ພີ້ ຈົນຈະຂ້າເຮົາພຸ້ນ. ເຮົາບອກແນວໃດກໍຜິດໝົດ. ລຸງບອກກໍຜິດ. ໂອ້ຍ ເອົາເໝັນ ເອົາໄປສັ່ງທຸກປີ ເຮົາມາຈົນຄົບປີໝົດ. ເຮົາກໍຢ້ານວ່າ ໂອ້ ເຂີຍນີ້ເປັນຈິງແຫຼະ. ເຮົາບໍ່ໄດ້ເວົ້າຫຍັງເລີຍ ຂາຍຈັກປີ ເຮົາວ່າ. ກໍຄືແຕ່ກ່ອນນີ້ທາງຜົວລາວເຄີຍມາຢູ່ນີ້ ຈັກປີນະ? ບໍ່ຮອດປີນະ. ແລ້ວບັດນີ້ກໍເລີຍໃຫ້ກັບໄປພຸ້ນເນາະ. ກັບເອງ ບໍ່ໄດ້ບອກເລີຍ ໄລ່ໄປສັ່ງ. ແລ້ວຕີມາ ຕີຄົກຕີຊ່າງ ຂາຍຕີເຮົາ. ສະໄລນີ້ແຫຼະເນາະ. ເຮົາຢູ່ບໍ່ໄດ້ເວົ້າໝູ່ເດ້. ຄົນນັ້ນບອກ ເຂົາໄລ່ເຮົາຈະເມືອແຫຼະຕອນນັ້ນ. ແມ່ນໆໆ. ນີ້ເຮົາຢູ່ເສີຍໆ ເຮົາບໍ່ໄດ້ຜິດຫຍັງ. ເມື່ອໄປກໍໄປຜູ້ດຽວ ເຮົາບໍ່ໄດ້ບອກໃຫ້ໄປ ບອກໝູ່ຈະນະ ໝູ່ຫາຍອີກ ໄປຜູ້ດຽວ. ໝູ່ເດີນ ໝູ່ຈະກິນເຂົ້າ ໝູ່ຈະກິນຊະ. ໃຜເວົ້າລາວໄດ້ແດ່ນີ້? ເວົ້າລາວໄດ້ໝົດ. ໄດ້ເບິດທຸກຄົນບໍ່? ໂດຍ. ອໍ ເພາະວ່າເພິ່ນໄປຢູ່ທາງສາລະວັນບໍ່? ແມ່ນ. ເພາະວ່າທາງສາລະວັນໜ້າຈະເວົ້າລາວເນາະ. ແລ້ວລູກເວົ້າລາວເທິງເປັນບໍ່? ບໍ່ເປັນ ບໍ່ເປັນເລີຍ. ໂອ້ ໄປຢູ່ພຸ້ນ. ໄປຢູ່ນຳຜົວຈັກປີ? ເກີດຢູ່ພຸ້ນ. ຜູ້ນີ້ເກີດຢູ່ນີ້. ພຸ້ນກໍກັບໄປກັບມາ. ໄປກັບມາ. ກິນເປັນຕາແຊບເວີຍ. ບໍ່ໄດ້ຊື້ມາມ່າກໍລືມ. ດຽວມີໂອກາດໜ້າຈັ່ງມາຢ້ຽມມາຢາມເພິ່ນໃໝ່ຫັ້ນແຫຼະອ້າຍ. ໂດຍ ນີ້ແຫຼະ ບ່າວແອນກະຊິໄດ້ມາແຖວນີ້ດຸຢູ່ດອກ ເພາະວ່າປັດຈຸບັນນີ້ກະນີ້ແຫຼະ ມາແຖວນີ້ແຫຼະ. ນອກຈາກບໍ່ໄດ້ໄປຫາບ່າວຊິງແລ້ວກະມາພີ້ບາດນີ້. ເສື້ອຜ້າໃສ່ຈັກມື້ກ່ອນ 15 ມື້ລະ. 15 ມື້ຍັງບໍ່ທັນປ່ຽນ. ປ່ຽນເລີຍ ໂອ້ຍເນາະ. ຂຶ້ນໄປເຫັນສະພາບເຮືອນເພິ່ນກີ້ນີ້ກໍ ປໍໂຕ ເປື່ອຍໄປແລ້ວ ຜຸໆຢູ່ເບິດ. ບ່າວແອນຂຶ້ນໄປລະ ຂຶ້ນໄປເບິດແລ້ວ. ສະພາບບ້ານກໍເປັນຕາຢ້ານມັນຫັກ. ຄຸຊິຕັກນ້ຳກໍຍັງບໍ່ມີ. ບໍ່ມີຄຸຕັກນ້ຳບໍ່ດຽວນີ້ນະ? ໂດຍ ບໍ່ມີ. ແລ້ວນ້ຳໃຊ້ໄປໃຊ້ໃສດຽວນີ້ນະ? ໃຊ້ນຳອ້າຍນ້ອງ ແລ້ວ ນຳເພິ່ນ ນ້ຳສ້າງນີ້ແຫຼະ ນ້ຳ ນ້ຳສ້າງຕັກເອົາ. ນ້ຳເມືອງຫວານ. ແລ້ວໄຟເດ້ຊະ? ໄຟຟ້າບໍ່ໄດ້ໄປໃຊ້? ໃຊ້ນຳອ້າຍ. ມີໄຟຟ້າບໍ່ໃນເຮືອນນີ້? ເອົາແຕ່ບໍ່ມີນ້ຳສ້າງເນາະ. ໂດຍ. ຫຼືວ່ານ້ຳສ້າງ ນ້ຳສ້າງໃຜໃສ່ໃນຂ້າງເຮືອນນະ? ຂອງເຮືອນຫຼັງ ຂອງເຮືອນນັ້ນຄືຄວາມວ່າພີ່ ຄວາມວ່າພີ່ບໍ່ມີນ້ຳ. ຮະ ເພິ່ນຢາກໄດ້ດິນເຈົ້າ. ແຕ່ດິນຢູ່ ດິນໝູ່. ຮະ? ດິນເຮືອນຫຼັງນັ້ນ. ດິນເຮືອນຫຼັງນັ້ນບໍ່ ຄວາມວ່ານະ? ໂດຍ. ເວົ້ານ້ອງເບິ່ງຫັ້ນ ຕີຕາຍໂລດ ເວົ້າໄດ້ ມັນນະ ແລ້ວເຫັນລົດນຳທາງແລ່ນຂຶ້ນລົດ. ເຮົາ ລົດນັ້ນລົດນີ້ແລ່ນຂຶ້ນລົດ. ເປັນຈັ່ງໃດອ້າຍ ມາເຫັນຄອບຄົວບ້ານເມືອງເພິ່ນ ຫຼັງຈາກທີ່ມາຟັງເພິ່ນເລົ່າສູ່ຟັງ? ເຫັນຈາກ ເຄີຍເຫັນໃນແຕ່ຢູທູບນະ. ເຮົາກໍບໍ່ໄດ້ຄິດວ່າຊິໄດ້ມາ ບໍ່ໄດ້ເຄີຍສຳຜັດຕົວຈິງແບບນີ້ເນາະ. ເອົາເລີຍ ບາງອັນນີ້ນັ່ງໄໝ? ບາງເທື່ອເຮົາກໍຢາກຮູ້ວ່າສະແດງເອົາບໍ່ ຈັ່ງໃດ. ແລ້ວເປັນຈັ່ງໃດຫຼັງຈາກມາເຫັນຕົວຈິງບາດນີ້? ໝູ່ເຮັດ ນັ່ງລົງ. ເພາະວ່າຊຸດກໍໃສ່ມາ 15 ມື້ ບໍ່ມີຊຸດປ່ຽນເນາະ. ແມ່ນ ບໍ່ມີຊຸດປ່ຽນເລີຍ. ຄືຜູ້ບໍ່ມີກໍບໍ່ມີອີ່ຫຼີເດ້. ດິນກໍບໍ່ມີຢູ່. ແມ່ນ. ເຮືອນກໍບໍ່ມີ. ຢ່າສັ່ນເດີ. ເອົາ ຫ້ອງນ້ຳເດ້ ເຂົ້າໃສ? ຫ້ອງນ້ຳບໍ່ມີ. ຫ້ອງນ້ຳກໍບໍ່ມີ. ຫ້ອງນ້ຳກໍບໍ່ມີ. ນ້ຳອາບກໍບໍ່ມີ. ໄປປ່າພຸ້ນແຫຼະ. ຍາມອາບນ້ຳເດ້ ອາບໃສ? ອາບຫ້ວຍພຸ້ນນະ. ວ່າຫ້ວຍກໍອາບເຮືອນພຸ້ນແຫຼະ ເຮືອນຜູ້ທີ່ເພິ່ນມີບ່ອນອາບ. ນ້ຳໜອງນ້ຳສັງແຫຼະ. ນີ້ ນ້ຳສ້າງນີ້ກໍມີນີ້ ແຕ່ວ່າຂອງເພິ່ນເນາະ ມັນກໍນ້ຳລວມ ແບບມັນມີໂຄງການ ເວົ້າວ່າຊັ້ນຊະ. ນ້ຳລວມລັດຖະບານ. ເອົາແລ້ວ ຢ່າຖອດເອົາແຕ່ ດື້ຂະໜາດນະ. ຄືເພິ່ນຊິໄປຫາຢູ່ຫາກິນກໍໄປບໍ່ໄດ້ເນາະພີ່ນ້ອງ. ໄປບໍ່ໄດ້. ພາລູກພາເຕົ້ານີ້ແຫຼະນີ້ ຄືວ່າຊິໄດ້ນັ່ງ ອາໄສຜູ້ດຽວ ມືນຕາຂະເມົາຢູ່. ຜູ້ນີ້ບໍ່ໄປຫາ ມີແຕ່ຜູ້ນີ້ ໄປຫາຂຸດກິລໍຫຍັງຊີ້. ຂຸດກິລໍ ຂຸດກິລໍ. ຫາໜໍ່ໄມ້. ເອົາໃຫ້ລູກໄປໄວ້ໄປ. ມານີ້ແຕກ ໂອ້ຍ ມັນມາຢືນຢູ່ ມັນຮັບບໍ່ໄດ້ ແຕກໂລດເດີ. ບ້າເລີຍ ຢ່າເຮັດ. ເຮືອນພໍ່ຕູ້ກັບຫຼານນັ້ນ ລາວກໍຢູ່ບໍ່ເນາະ ຫຼືວ່າລາວໄປຂຸດຈິລໍບໍ່? ແມ່ນ ໄປແລ້ວບໍ່? ງົວເພິ່ນເອງບໍ່ ຫຼືວ່າ? ງົວເພິ່ນເອງ. ພໍ່ຕູ້ລ້ຽງຫຼານນັ້ນໃດ ບໍ່ ພໍ່ຕູ້ລ້ຽງຫຼານຢູ່ພຸ້ນໃດພຸ້ນ. ຈັກແຫຼະ ຫຼັງຢູ່ພຸ້ນນະ ອັນລາວເອົາແພຢາງອ້ອມ. ຍັງຢູ່ເຮືອນ. ເຮືອນແຫຼະ ເພິ່ນກໍໄດ້ບອກ. ແມ່ນ. ເພິ່ນໄປເບິ່ງໜຶ່ງເພິ່ນນະ. ບໍ່ໄດ້ໄປ. ຫຼານແຕ່ເຖົ້ານັ້ນນະ. ແມ່ນ. ແມ່ນ. ລາວເຮັດໃຫ້ຕັງຢູ່ ຫັ້ນ ເຮືອນຕຸກໆນ້ອຍໆຫັ້ນ. ແມ່ນ. ຢູ່ເຮືອນ. ຢູ່ໃນຮັກມັນແຕກ. ເຮືອນຊານເພິ່ນກໍເນາະພີ່ນ້ອງ. ນັ້ນແຫຼະ ເງິນຄຳກໍເກັບໄວ້ ໂດຍ ຍາມມັນຈຳເປັນ ຫຼືວ່າຊິປັນອ້າຍກໍປັນໃຫ້ເພິ່ນໄປຊື້ເກີບໃສ່. ລາວມີເກີບບໍ່? ແມ່ນ ບໍ່ໄດ້ເກີບແລ້ວນີ້. ເກີບບໍ່ມີ ເກີບກໍຂາດ. ເຈົ້າກໍບໍ່ໄດ້ມີບໍ່ ເຈົ້າກໍໄດ້? ບໍ່. ແກງປະໃນຖາງ. ອ້າຍກໍບໍ່ມີ. ເກີບຂາດ ແກງປະໃນຖາງ. ໂອ້ ມັດເອົາບໍ່ນີ້? ໂອ້ ກະເທ່ອີກແບບໜຶ່ງກໍໄດ້ ໃຫ້ຂ້ອຍໃຊ້ເປັນຫຍັງ ບໍ່ຂາຍບໍ່? ຂາຍໃຫ້ໃຊ້ເປັນຫຍັງນີ້? ຂ້ອຍຊິຊື້ 100,000 ນີ້ໄປ. ເອົາ ເຈົ້າເອົາໄປຊື້ເກີບເດີ. ເອົ້າ ຄືຊິພໍດອກເນາະ. ໂດຍ. ໂດຍ ໂດຍ. ເນາະ ພີ່ນ້ອງເອີຍ ມາເຫັນຊີວິດພວກເພິ່ນກະ ໂອ້ ພໍສົມຄວນ. ອັນນີ້ ໃຫ້ລະ ເບິ່ງລູກເບິ່ງ ເອົາໄປຊື້ເກີບອີ່ດີແລ້ວລະ. ເອົາ ຂ້ອຍເຂົ້າມາມື້ໃໝ່ໃຫ້ເຫັນເກີບງາມເດີ. ທາງເຈົ້າກໍໃຫ້ເຫັນເກີບ ໃຫ້ໃສ່ເກີບເດີມື້ໃໝ່. ໂດຍ. ຂ້ອຍຍັງຊິເຂົ້າມາເລື້ອຍຢູ່ໃດ໋. ເຂົາບໍ່ມີເກີບໃສ່ບໍ່? ມີເກີບໃສ່ ຖິ້ມໃນທາງ ຍ່າງມາແຕ່ຫຼັກ 30 ມັນຂາດ. ອໍ ຍ່າງມານຳທາງມັນຂາດ. ໂດຍ. ໂອ້ ຕາຊິໂຕນ ແຕ່ນ້ອຍໆນີ້ໄຫ້ສຸດທາງ ມີເກີບ. ມີເກີບ. ໂດຍ. ກໍຊິເຈັບແລ້ວເນາະ ເຈັບຕີນເນາະ. ເຈັບຕີນ. ນີ້ແຫຼະ ມື້ໜ້າມື້ໃນ ຖ້າວ່າມີຜູ້ຫຼັກຜູ້ໃຫຍ່ ໂດຍ. ຊ່ວຍກໍຊິໄດ້ເຂົ້າມາອີກ ຊິໄດ້ເຂົ້າມາເລື້ອຍຢູ່ດອກ ຂ້ອຍກໍໄດ້. ໂດຍ. ເພາະວ່າມື້ນັ້ນກໍເຂົ້າມາຢູ່. ເບິ່ງເນາະ ຍັງຫຳນວດ ເທ່ບໍ່? ມື້ນັ້ນກໍເຫັນຢູ່ລາວນັ່ງນັ້ນນີ້ເນາະ ແຕ່ກໍທາງເຮົາກໍຍັງບໍ່ທັນໄດ້ຖາມເພິ່ນເນາະ ກໍບໍ່ຮູ້ວ່າເລື່ອງລາວເປັນຈັ່ງໃດ ກໍເລີຍຍ່າງຜ່ານໄປເຮືອນຫຼັງນັ້ນມື້ນັ້ນເນາະພີ່ນ້ອງ. ມື້ນີ້ນີ້ແຫຼະເລີຍ ຍັງອັນນີ້ ນວດບໍ່? ໄປເບິ່ງປາດຸກ ມັກເບິ່ງໜວດເດີ ໄປເບິ່ງປາດຸກ ມັນຈຶ່ງມີໜວດ. ເອົ້າ ພີ່ນ້ອງເອີຍ ຖ້າວ່າຜູ້ຫຼັກຜູ້ໃຫຍ່ຄົນໃດຢາກຊ່ວຍເພິ່ນເນາະພີ່ນ້ອງ ບໍ່ວ່າຊິເປັນສັງກະສີບໍ່ ຫຼືວ່າເປັນນ້ຳເນາະພີ່ນ້ອງ. ໂດຍ. ເລື່ອງເຂົ້ານ້ຳຈຳປານີ້ແຫຼະເນາະພີ່ນ້ອງ ກໍຫຼາຍໆສິ່ງຫຼາຍໆຢ່າງນັ້ນແຫຼະ. ຫຼືວ່າຢາກປຸກກະຕ໊ອບໃຫ້ເພິ່ນບໍ່ເນາະ ກໍບ່າວແອນກໍຍິນດີຊິເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງ. ເພາະວ່າພີ່ນ້ອງທາງຝັ່ງໄທບໍ່ ຫຼືວ່າຢູ່ເມກາອີ່ຫຍັງກໍແລ້ວແຕ່ເນາະພີ່ນ້ອງ ຖ້າວ່າຜູ້ໃດຢາກຊ່ວຍເພິ່ນ ທາງເຮົາກໍຊິໄດ້ກັບເຂົ້າມາຊ່ວຍເພິ່ນເນາະພີ່ນ້ອງເນາະ. ເປັນສະພາບກໍ ໂອ້ ລູກໂຕນສົງສານ ໄດ້ລູກຫ້າແລ້ວ ຜົວກະແບບວ່າຕິດຢົງຕິດຢາຫັ້ນແຫຼະນະພີ່ນ້ອງ ກໍເລີຍໄປກັນຕໍ່ບໍ່ໄດ້ ເພິ່ນກໍເລີຍມາ ກໍເລີຍກັບມາຢູ່ນຳອ້າຍ ຢູ່ກໍຢູ່ໄປຊື່ໆ ແຕ່ກໍບໍ່ມີສິດນະພີ່ນ້ອງ ເພາະວ່າຍັງ ເພິ່ນໄດ້ອອກຈາກບ້ານໄປແລ້ວ ໄປເຮືອນຜົວແລ້ວ. ປະເພນີອັນລາວສູງຈະບໍ່ມີສິດໃນເຮືອນໃນຊານເນາະພີ່ນ້ອງ. ບ່າວແອນກໍເຄີຍໄດ້ຍິນຢູ່ດອກ ກໍເລີຍນີ້ແຫຼະ ໄດ້ມີໂອກາດມາສຳພາດເພິ່ນ. ຢ່າມັນ ມັນລົງ ແລະ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ກໍຊິຂໍໂຕຈົບຄລິບກ່ອນໄດ້ມື້ນີ້ເດີເອື້ອຍເດີ. ໂດຍ. ມື້ໜ້າມື້ໃນເດີ ຊິເຂົ້າມາເດີ ມີໂອກາດຜ່ານມາກໍນີ້ແຫຼະ ຊິໄດ້ມາອັບເດດເລື້ອຍໆ ບາງທີມີຜູ້ຫຼັກຜູ້ໃຫຍ່ຢາກຊ່ວຍ. ເອົ້າ ສະບາຍດີບັກຫຳ. ສະບາຍດີ ສະບາຍດີ ສະບາຍດີ. ເອົ້າ ພີ່ນ້ອງເອີຍ ຊິກັບກ່ອນບາດນີ້ ມາກັບສາວໃໝ່ ແລ້ວກໍທັງອ້າຍເພິ່ນ ແລ້ວກໍທັງພໍ່ເພິ່ນນຳແດ່ເນາະ. ເພິ່ນກໍຢາກມາເບິ່ງນີ້ແຫຼະ ຊາວບ້ານເນາະພີ່ນ້ອງເນາະ ຢູ່ເມືອງຊົນບູລີເນາະພີ່ນ້ອງເນາະ. ແຕ່ເລິກໆ ຊັ້ນນະ ນີ້ແຫຼະ ນີ້ແຫຼະ ບ້ານເມືອງເພິ່ນກັນເນາະພີ່ນ້ອງ ກໍຖືວ່າຍັງເປັນບ້ານນອກບ້ານນາຫຼາຍ. ແປວ່າຫຍັງຕະເບີນ? ຕະເບີນເນຍ ຕະເບີນປະບໍ່?